ບາຍດີ ວັນນີ້ກໍຊິມາສອນວິທີການເອົາວິດີໂອຈາກຢູທູບມາລົງໃນເວັບໄຊເນາະ. ສະນັ້ນໃນການທີ່ຈະລົງນີ້ ກ່ອນອື່ນໝົດເຮົາເຂົ້າເວັບໄຊຂອງພວກເຮົາກ່ອນ ແລ້ວກະຢ່າລືມໃນສິ່ງທີ່ຈະລົງໄດ້ ຄືທ່ານຕ້ອງລັອກອິນ ຢູເຊີ ພາສເວີດ ຄືຂ້າພະເຈົ້າຈະລັອກອິນກ່ອນເນາະ ລັອກອິນເນາະ ລັອກອິນ ໃນລັອກອິນຕົວນີ້ ກ່ອນຈະມີຊັບມິດອາຕິເຄິລ ກໍຄືການໂພສວິດີໂອຕ່າງໆ ຫຼືວ່າໃນພາສາລາວອາດຈະມີຄຳວ່າສົ່ງບົດຄວາມປະມານນີ້ເນາະ ໃນການຈັດນີ້ເນາະ. ຫຼັງຈາກນັ້ນເຮົາກໍຕ້ອງໄປເບິ່ງວິດີໂອທີ່ເຮົາຈະຕ້ອງການເນາະ ຄືດຽວນີ້ການສ້າງຂະບວນການຕ້ອນຮັບ ອັນນີ້ນີ້ຄືວິດີໂອແນ່ນອນຕ່າງໆນີ້. ດັ່ງນັ້ນໃນການທີ່ຈະເອົານີ້ ການຊິເຮັດລິງນີ້ ຕອນນີ້ເຮົາເອົາຫົວຂໍ້ມາກ່ອນ ວິທີນີ້ງ່າຍໆ ຄືກົບເອົາຫົວຂໍ້ນີ້ມາກ່ອນຊະເນາະ ກົບຫົວຂໍ້ມາເນາະ ແລ້ວກໍສ້າງບົດຂ່າວນີ້ກ່ອນເນາະ ຊັບມິດອາຕິເຄິລເນາະ ແລ້ວກໍໂພສຂ່າວປົກກະຕິນີ້ແຫຼະ ມັນກໍບໍ່ມີຫຍັງທີ່ອັນນັ້ນເນາະ ອັນນັ້ນ ການເຮົາຊັບມິດອາຕິເຄິລໄປແລ້ວ ມັນກໍຊິມີໜ້າຕ່າງຂອງການນຳໃຊ້ເນາະ ມັນຈະອັນນີ້ເນາະ ກໍຄືອັນນີ້ຫົວຂໍ້ເນາະ ປັບ ຫົວຂໍ້ເນາະ ສະຫະພັນແມ່ຍິງຄົບຮອບ 64 ປີເນາະ ຄືເຮົາຢາກສ້າງຂະບວນການເນາະ ຂະບວນການອອກແຮງງານເນາະ ງານເພື່ອຕ້ອນຮັບວັນສ້າງຕັ້ງເນາະ ຕ້ອນຮັບວັນສ້າງຕັ້ງສະຫະພັນແມ່ຍິງຄົບຮອບ 64 ປີ ອັນນີ້ຄືຫົວຂໍ້ເນາະ. ໃນການໂພສນີ້ເນາະ ກໍຄືໃນການໂພສນີ້ ຫຼັງຈາກທີ່ເຮົາຕຽມອັນນີ້ແລ້ວ ເຮົາກໍກັບໄປວິດີໂອໃໝ່ເທື່ອໜຶ່ງເນາະ. ຢູ່ໃນວິດີໂອນີ້ມັນກໍຊິມີແຊເນາະ ໃນການແຊເນາະ ມັນຈະມີຫຼາຍແຊເນາະ ກໍຄືທ່ານລອງກົດໃໝ່ເນາະ ມີຄຳວ່າແຊ ມີແຊ ຈາກແຊແລ້ວມັນກໍມີຕົວໜຶ່ງເນາະ ເອັມເບັດເນາະ ເອັມເບັດເນາະ ເອັມເບັດວິດີໂອເນາະ ກໍຄືກົບເອົາສະເພາະຕົວນີ້ເນາະ ປຶບເນາະ ຫຼືວ່າກົບຕົວນີ້ກໍໄດ້ເນາະ ສອງຢ່າງເນາະ ສະເລັກກົບເນາະ. ຫຼັງຈາກແລ້ວລະທ່ານກັບມາເນາະ ມັນຈະມີສັນຍະລັກຕົວໜຶ່ງ ຄືສັນຍະລັກຄ້າຍໆ ຄືບາງທີແຫຼະ ຊອດໂຄດເນາະ ທີ່ແບບເຮົາກໍຕ້ອງຊອດໂຄດນີ້ຍັດເຂົ້າໄປເນາະ ກໍພາສມັນເຂົ້າໄປເນາະ ກໍຄື ປຶບເນາະ. ຫຼັງຈາກນີ້ເຮົາກໍປັບເນາະວ່າ ເອົາມັນຢູ່ເຊັນຕອກເຊັນເຕີບໍ່ເນາະ. ຫຼັງຈາກຕົວນີ້ໂພສແລ້ວ ນີ້ຄືວິດີໂອມາແລ້ວ ເລີ່ມມາແລ້ວ ແຕ່ວ່າເຮົາຢ່າລືມວ່າເຮົາຕ້ອງມາເບິ່ງ ທີ່ນີ້ກໍລະນີເປັນຂ່າວ ຕ້ອງມາເບິ່ງແທັບທີສອງ ພັບລິຊຊິງເນາະ ຄືເຮົາກໍຕ້ອງກຳນົດແຄດຕະກໍຣີມັນເນາະ ກໍຄືເຮົາໃສ່ຂ່າວສານປະຊາສຳພັນເນາະ ກໍຄືໃສ່ຂ່າວສານເລີຍ. ແລ້ວຜູ້ໂພສນີ້ເຮົາຢາກໃສ່ເປັນບຸກ ຄັນເຮົາບໍ່ຂຽນຫຍັງ ກໍຄືມັນຈະອອກໃນຊື່ຜູ້ທີ່ໂພສນັ້ນ ແຕ່ວ່າເຮົາມີເນມກາງເນາະ ຄືເຮົາກໍສາມາດໂພສນີ້ເນາະ. ແລ້ວຄັນຢາກໃຫ້ອອກທາງໜ້າ ກໍຄືໂຕຟີເຈີນີ້ເນາະ ທ່ານກໍຕ້ອງໃສ່ເຢັສເນາະ ອັນນີ້ປະມານນີ້. ອັນນີ້ກໍຄືໂຕນີ້ແມ່ນກຳນົດເວລາເປີດເນາະ ໂຕນີ້ກຳນົດເວລາປິດ ແຕ່ວ່າຄັນທ່ານບໍ່ຕ້ອງການໃຫ້ມັນ ກໍບໍ່ຕ້ອງເຮັດຫຍັງເນາະ. ຫຼັງຈາກນັ້ນກໍກົດແຄ່ເຊບ ຫຼັງຈາກແຄ່ເຊບແລ້ວ ທ່ານກໍຈະເຫັນວິດີໂອຕົວນີ້ອອກມາຢູ່ໜ້າປົກຂອງເນາະ ຂອງລະບົບ ກໍຄືຢູ່ໃນ ອັນນີ້ກໍຄືສຳເລັດການຂັ້ນຕອນຂອງການໂພສວິດີໂອເຂົ້າໃນລະບົບຂອງເວັບໄຊຂອງກະຊວງພວກເຮົາເປັນທີ່ຮຽບຮ້ອຍແລ້ວ.